ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງເນາະ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ມາພົບກັນກັບເຮົາເນາະ ຢູ່ທີ່ບ້ານນ້ອງໃຈດີ ພີ່ນ້ອງເນາະ. ສະບາຍດີອ້າຍສົມພອນເນາະ. ໂອ້ ກິນສົ້ມແຕ່ເຊົ້າແທ້ນີ້. ໂອ້ ເນາະ ກິນເຂົ້າກິນນ້ຳແລ້ວຮຽບຮ້ອຍ ລົງມືບາດນີ້ເນາະ. ທາງຊ່າງໃຫຍ່ເຮົາ ຊ່າງແຫຼ້ເນາະ ຊ່າງຈັນເນາະ. ສະບາຍດີເດີເນາະ. ໂອ້ຍ ສະບາຍດີເບິດມື້ມື້ນີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ ກຳລັງຕໍ່ໄມ້ຢູ່ເນາະ. ແມ່ນ. ຈັກໜ້ອຍເນາະ. ເອົາ ມື້ນີ້ເດີນທາງກັບປ້າແລ້ວເດີ. ມີຫຍັງຊິອັນນັ້ນບໍ່? ຊິເບີກເງິນຢູ່ບໍ່? ບໍ່ ເບີກ ເບີກເອົາໂລດ ເບີກເອົາໂລດ. ເບີກຈັກ 5 ລ້ານບໍ່? ເບີກເອົາຈັກ 5 ລ້ານ. ໂອເຄ ດຽວເຮົາຊິເຂົ້າມາແລ້ວຊິເອົາມາໃຫ້ເດີ. ຢ້ານເພິ່ນ ຢ້ານວ່າຢາກໃຊ້ອັນນີ້ພີ່ນ້ອງເອີຍເນາະ ເຕີມນ້ຳມັນ ຊື້ແນວຢູ່ແນວກິນ ເດີນທາງພີ່ນ້ອງເອີຍເນາະ. ຊິໄປກົດເງິນມາໃຫ້ຊ່າງເພິ່ນກ່ອນເນາະ. ໂອ້ ຄັກໆໆໆ ຂອງມື້ນີ້ ແບບວ່າບໍ່ຕ້ອງມີເລື່ອຍມີຫຍັງເນາະ ມີໃສ່ວົງເດືອນເລີຍ ປາດໃໝ່ກໍໄດ້ພີ່ນ້ອງເອີຍເນາະ. ມັນກະທັນສະໄໝ ມັນກະຖືວ່າໂອເຄນະ. ຍັງແຕ່ອັນນີ້ແຫຼະ ຊ່າງເພິ່ນຕ້ອງມີ ສົມມຸດວ່າບໍ່ຫາຄົນຫັ້ນນະ ກໍຕ້ອງມີແນວມາຍົກເອງເນາະ ໃຊ້ລົດຍົກລົດຫຍັງພຸ້ນແຫຼະພີ່ນ້ອງເອີຍ. ມັນຊິຫາຍາກອີກແບບນັ້ນເນາະ. ຖ້າເງິນບໍ່ພຽງພໍກໍຊື້ບໍ່ໄດ້ອີກເນາະ ແນວຍົກເນາະຊ່າງເນາະ. ພີ່ນ້ອງເອີຍ ກໍຕ້ອງຫາແຮງຄົນແບບນີ້ແຫຼະ. ເອົາ ຕໍ່ໄມ້. ໂອ້ຍ ຄືຊິຢາຍແລ້ວຢູ່ມື້ນີ້ເນາະ. ຕໍ່ໄມ້ແລ້ວນີ້ກໍພາກັນເອົາຂຶ້ນແຫຼະ ຂຶ້ນຕອກໃສ່ແຫຼະພີ່ນ້ອງເນາະ. ເບິ່ງເຊົ້ານີ້ຄົນກໍບໍ່ໄດ້ຫຼາຍປານໃດເນາະ ປະມານ 10 ປາຍນີ້ແຫຼະພີ່ນ້ອງເນາະ 10 ປາຍຄົນເນາະ. ໃຄແນ່ແຕ່ເສົາມັນບໍ່ໃຫຍ່ ເສົາມັນພໍດີງາມພີ່ນ້ອງເນາະ. ຄັນວ່າເສົາໜ້າ 20 ນີ້ ໂອ້ ອັນຄົນສ່ຳນີ້ນະບໍ່ໄຫວດອກ ບໍ່ໄຫວ ບໍ່ຂຶ້ນແນ່ນອນພີ່ນ້ອງເນາະ. ແຕ່ອັນນີ້ເສົາໜ້າພໍດີງາມພີ່ນ້ອງ ຄົນກໍສ່ຳກັນກັບຄົນນະ ສ່ຳຄົນ ອັນກັບເຈົ້າຂອງເຮືອນເນາະ ຊາວບ້ານກໍໄດ້. ເຈົ້າຂອງເຮືອນຈະໄປໃສເນາະ ຊ່າງຈັນ ໂອເດ້ເນາະ ບໍ່ຈະເວົ້າມາແຫຼະ ພຸ້ນ ມາແລ້ວ ມາແລ້ວພີ່ນ້ອງ ໂອ້ ເກົາຫຼີ ເກົາຫຼີ ມາແຕ່ໃສ? ລ້າງຖ້ວຍ. ການຕໍ່ໄມ້ແບບນີ້ຖືວ່າໂອເຄແລ້ວພີ່ນ້ອງເນາະ ຄັກແລ້ວ. ຜ່າແລ້ວກໍເອົາຊຸບໃສ່ກັນເລີຍ. ໄມ້ເວລາກົບມັນກໍງາມເນາະ ຕອນຍັງບໍ່ກົບກໍອັນນັ້ນພີ່ນ້ອງເນາະ ມັນກໍຊິເປັນຂຸນໆແດ່ເນາະ. ກົບແລ້ວກໍສ່ຳ ຊິປະມານນີ້ເນາະ. ບັດນີ້ແຍກກັນບໍ່ບັດນີ້? ແຍກກັນແຫຼະ. ມື້ອື່ນແຍກບໍ່? ມື້ອື່ນ ມື້ຮື ມື້ຮືກ່ອນ. ໂດຍ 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 ມາຊ່ອຍເພິ່ນ ມື້ອື່ນມາຊ່ອຍກ່ອນ ຂໍ້ສອງຂໍ້ຫຍັງກ່ອນ. ຍັງອີກ ໂອ້ ຕ້ອງແປງອັນນີ້ກ່ອນເນາະ ໂດຍ ແບບວ່າໂຕໃດທີ່ວ່າມັນບໍ່ຕົງບໍ່ຫຍັງກໍຕ້ອງແປງກ່ອນພີ່ນ້ອງເອີຍເນາະ. ນີ້ ຢ່າງເຊັ່ນເສົານີ້ແຫຼະເນາະ ເສົາໃຫ້ມັນເຂົ້າທີ່ເຂົ້າທາງກັນແລ້ວ ຈັ່ງພາກັນແຍກຍ້າຍບາດນີ້ເນາະ. ຊ່າງແຫຼ້ມາປະຈຳຢູ່ພີ້ບາດນີ້ເນາະ. ປະມານຈັກມື້ກໍອ້າຍ ເຈົ້າກຳນົດໄວ້? ກໍ 20 ມື້ແຫຼະ ຄ່ອຍໆໄປກໍໄດ້ເນາະ ວ່າຖ້າມີວຽກມີຫຍັງກໍຢຸດກໍໄດ້ ບໍ່ເປັນຫຍັງເນາະ. ແລະ ອັນ ເພາະວ່າເຮົາຍົກຂຶ້ນແລ້ວເດ້ ໄດ້ມື້ແລ້ວເດ້ ເປັນເຮືອນແລ້ວນະ ເວົ້າງ່າຍໆເນາະ ຄ່ອຍເປັນຄ່ອຍໄປບາດນີ້ເນາະ. ແຕ່ເບິ່ງ ເດືອນຫຍັງເນາະ ເຂົ້າພັນສາເນາະ ເດືອນ 8 ບໍ່? ຊິທັນຢູ່ບໍ່? ຈັກແຫຼະເດີ ຂ້ອຍກໍຍັງບໍ່ຮູ້ວ່າເຂົ້າພັນສາມື້ໃດ. ຮະ? ຍັງເ ເດືອນປາຍພຸ້ນ. ເຂົ້າພັນສາເດືອນ 8 ບໍ່ເຮີ? ເດືອນ 8 ນີ້ເຮົາເດືອນ 7 ແລ້ວ. ເດືອນ 7 ເນາະ ຕອນນີ້ເດືອນ 7 ເດືອນ 7 ລາວຂຶ້ນ 12 ມື້ນີ້ນະ 12 ຄ່ຳມື້ນີ້ນະ ມື້ອື່ນ 13 ໂອ້ ເຈົ້າວ່າທັນບໍ່ຈັກເນາະ. ທັນຢູ່ພີ່ນ້ອງ ຄິດວ່າຕ້ອງທັນແນ່ນອນເລີຍເນາະ. ບໍ່ໄດ້ ເບິ່ງຈິງແລ້ວ ສະພາບເປັນປ່າແລ້ວ. ໂດຍ ໂດຍ. ຕົກ ສາມມື້ຕົກ. ໂດຍ ຢ້ານຝົນຕົກເນາະ. ແຕ່ວ່າຄັນວ່າຝົນບໍ່ຕົກກໍມາເຮັດໄດ້ຄູ່ມື້ພີ່ນ້ອງເນາະ. ໄປຫາເຈົ້າຂອງເຮືອນກ່ອນບັດນີ້ ພີ່ນ້ອງເອີຍເນາະ. ເປັນຈັ່ງໃດຫຼັງຈາກທີ່ຍົກເຮືອນຍົກຊານຂຶ້ນໄປແລ້ວ? ໂອ້ຍ ສະພາບຈິດໃຈເປັນຈັ່ງໃດເດ້ເນາະ ພີ່ນ້ອງເອີຍ. ທາງເຈົ້າຂອງເຮືອນ ເຈົ້າຂອງເຮືອນຫຼັງໃໝ່ນີ້ເນາະ. ໂອ້ ສະບາຍດີ. ເຮັດຫຍັງນີ້? ຕຳບັກເຜັດໃຫ້ຊ່າງກິນ. ຕຳບັກເຜັດບໍ່? ກິນສົ້ມ. ໂອ້ ອ້າຍສົມພອນລາວຢາກກິນສົ້ມ. ແມ່ນ. ໂອ້ ອ້າຍສົມພອນ ລາວຕຳອັນນີ້ໃຫ້ເຈົ້າເນາະ. ໂດຍ ດີແລ້ວ ດີແລ້ວເນາະ. ຕຳໝົດໃຫ້ຊ່າງນະ. ໂດຍ ຂໍອະນຸຍາດແດ່ໜ້ອຍໜຶ່ງເນາະ. ຕຳໝາກພິກໃຫ້ຊ່າງ ຕຳໃຫ້ຊ່າງຈັນໄດ໋ນີ້ເນາະ. ຕຳໝົດໃຫ້ຊ່າງຫັ້ນແຫຼະ. ເວົ້າຫຍອກສາວລີເພິ່ນ ພີ່ນ້ອງເອີຍເນາະ. ເປັນໃດສາວລີ ຫຼັງຈາກທີ່ຍົກເຮືອນຍົກຊານຂຶ້ນໄປແລ້ວ ຄັກຢູ່ບໍ່? ງາມຢູ່ບໍ່? ແມ່ນ ຄັກ. ຫຶ? ງາມເນາະບັດນີ້ເນາະ. ແມ່ນ. ໄດ້ເຫັນຊົງແລ້ວເນາະ. ແມ່ນ. ໄດ້ເຫັນເຮືອນແລ້ວກໍຖືວ່າໂອເຄແລ້ວ ພີ່ນ້ອງເອີຍເນາະ. ໂອ້ ສ່ຳຊິຢູ່ບັດນີ້ເນາະ ສາວລີເນາະ. ແມ່ນ. ຫຼັງບັກໃຫຍ່ໜຶ່ງ ພີ່ນ້ອງເອີຍເນາະ. ໂດຍ. ຄືຊິສະບາຍແຫຼະບັດນີ້ ພີ່ນ້ອງເນາະ. ແບບວ່າເປັນພວກເຂົ້າພວກຫຍັງ ເຮົາກໍເອົາຂຶ້ນຢູ່ເຮືອນຫຼັງໃໝ່ເຮົາເບິດເລີຍບາດນີ້ເນາະ ບໍ່ຕ້ອງເອົາມ້ຽນຢູ່ນີ້ເນາະ. ແມ່ນ. ຢູ່ເຮືອນຫຼັງໃໝ່ມັນຊິປອດໄພກວ່າເນາະ ພວກເຂົ້າພວກຫຍັງເນາະ ແບບເຮົານອນເຮົາກໍຊິອຸ່ນໃຈກວ່າເກົ່າເນາະ. ແມ່ນ. ແບບຄືແບບນີ້ນະ ມັນເວລາເຮົານອນກໍລະແວງຢູ່ເດ້ ພີ່ນ້ອງເອີຍ. ມັນບໍ່ໄດ້ອັນນັ້ນເນາະ. ບໍ່ໄດ້ອັດ. ມັນບໍ່ໄດ້ອັດປະຕູເດ້. ເວລາເຈົ້ານອນກໍບໍ່ໄດ້ປິດຫຼືວ່າປະຕູ? ປິດຢູ່ບໍ່? ປິດຢູ່ ແຕ່ບໍ່ໄດ້ອັດແບບນີ້ ບໍ່ມີບ່ອນອັດ. ມັນກໍບໍ່ສະໜິດປານໃດເນາະ. ແມ່ນ. ໃຈດີເພິ່ນຍັງນອນນຳເຈົ້າຢູ່ບໍ່ຊະ ຫຼືວ່າເພິ່ນບໍ່ໄດ້ນອນ? ເພິ່ນໄປນອນຢູ່ເຮືອນ? ນອນຢູ່ນີ້ນະ. ນອນຢູ່ນີ້ບໍ່? ແມ່ນ. ແມ່ເຂົາ ເຂົາລ້ຽງກະນອນຢູ່ພຸ້ນ ແລ້ວກະມັນກະນອນນີ້. ອໍ ແມ່ໃໝ່ລາວໄປນອນຢູ່ພຸ້ນເນາະ ຢູ່ໂຮງງານເນາະ. ແມ່ນ. ໂອ້ ຫອມກຸ້ມໆ ບາດນີ້ພີ່ນ້ອງເອີຍ ຕຳ ໂອ້ ມີແຕ່ບັກພິກແທ້ອັນນີ້ ຄືຊິແສບທ້ອງແທ້ອັນນີ້. ຕຳອັນນີ້ໃຫ້ອ້າຍສົມພອນ ຢາກສົ້ມແຕ່ເຊົ້າ ອ້າຍສົມພອນເນາະ. ມື້ເຊົ້ານີ້ເຈົ້າຕື່ນຈັກໂມງ ເຈົ້າກໍວ່າ ປະມານ 2 ໂມງບໍ່? ແມ່ນ. ໜຶ້ງເຂົ້າ ໃຜແດ່ມາຊ່ອຍ? ສາວລາມາຊ່ອຍບໍ່? ແມ່ລາວ. ແມ່ລາວ. ມີແຕ່ຫົວໜຶ່ງເອື້ອຍສາມ ແມ່ອີກສອງ. ຈັກຄົນກໍຊ່ອຍເຈົ້າ? ແມ່ກັບແມ່ສາວລາ. ແມ່ກັບແມ່ສາວລາ ແມ່ນ ສາວລາສາມຄົນ. ແມ່ນ. ໃຜເອົາອາແດະ? ອາແດະຍັງນອນຢູ່ເນາະ 2 ໂມງເນາະ. ອາແດະກະອູ້ມມັນແຫຼະ ກາງຄືນກະມັນ ຕື່ນຄືກັນ. ຕື່ນຄືກັນ ບັດດຽວນີ້ມັນນອນແຕ່ເຊົ້າ ມັນຕື່ນແຕ່ ນອນແລ້ວຕອນນີ້ນະ? ແມ່ນ. ຈະແລະນອນ ຕື່ນແຕ່ 2 ໂມງຕິ? ແມ່ນ. ແມ່ລຸກກະລຸກນຳເນາະ. ແມ່ນ. ຄັນມັນບໍ່ໄດ້ ຄັນຕື່ນຊ່ຳນີ້ທັນນອນແຫຼະ. ນີ້ມັນຕື່ນແຕ່ 2 ໂມງອະ ມັນນອນແຕ່ເຊົ້າ. ໃສ່ຫຍັງເຂົ້າໄປແລ້ວນີ້ນະ? ປາແດກນີ້. ໃສ່ປາແດກ. ປຸງ ປຸງ ປຸງ. ເດີນທາງກັບບ້ານແລ້ວເດີ ມື້ນີ້ເດີ ເບິ່ງເຮືອນເບິ່ງຫຍັງເດີ. ໂດຍ. ເບິ່ງນຳເພິ່ນແດ່ເດີ. ໂດຍ. ເບິ່ງເປັນຢູ່ບໍ່ເຮືອນນະ? ແບບໃດງາມບໍ່ງາມກໍເບິ່ງເອົາແລ້ວ. ໂດຍ. ເນາະ. ນ້ອງຊິກັບມື້ນີ້ບໍ່? ແມ່ນໆ ກັບມື້ນີ້ແຫຼະ. ໂດຍ. ໂອ້ຍ ມື້ນີ້ຄືຮ້ອນແທ້ຮະ ອາກາດສຸດຍອດເລີຍ. ໂອ້ ປາແດກເປັນຕອນໆແບບນີ້ເລີຍເນາະ. ຊ່າງແຫຼ້ເພິ່ນຊິເບີກເງິນເນາະ. ດຽວຊິໄປກົດເງິນໃໝ່ເພິ່ນກ່ອນ ພີ່ນ້ອງເອີຍເນາະ. ຖ່າຍຄລິບຢູ່ ບໍ່ເປັນຫຍັງດອກ ເພາະວ່າເຮົາກໍຮູ້ຈັກກັນກັບເພິ່ນຢູ່ຫັ້ນນະ ພີ່ນ້ອງເອີຍເນາະ. ຈ່າຍໄປແລ້ວລອບກ່ອນ 5 ລ້ານກີບ ບາດນີ້ກໍອີກ 5 ລ້ານ ກໍພໍດີເປັນ 10 ລ້ານ ກໍຍັງເຫຼືອຢູ່ 20 ລ້ານບາດນີ້ເນາະ. ເພາະວ່າຄ່າສ້າງ 30 ລ້ານເດ້ ພີ່ນ້ອງເອີຍເນາະ. ກໍປະມານນີ້ແຫຼະເນາະ ລາວຊິເອົາໄປໃຊ້ຄ່າໃຊ້ຈ່າຍໃນການເດີນຖອກເດີນທາງ ຊື້ຢູ່ຊື້ກິນນັ້ນແຫຼະເນາະ. ຊ່າງແຕ່ລະຄົນມັນກໍຕ້ອງ ກອງທັບຕ້ອງເດີນດ້ວຍທ້ອງເນາະ. ບາງຄົນເພິ່ນກໍຊິເອົາໄປຊື້ເຂົ້າຊື້ຫຍັງຫັ້ນແຫຼະເນາະ ຢູ່ພີ້ ຊື້ເຂົ້າຊື້ນ້ຳໄດ໋ພີ່ນ້ອງ. ໂອ້ ເຂົ້າຍັງຢູ່ເນາະ ສອບໜຶ່ງແມ່ນບໍ່ສາວລີ? ໂດຍ. ສອບທີສອງກໍຄືມາ ໂດຍ ມາເມື່ອວານນີ້ເນາະ ມາເມື່ອຄືນນີ້ເນາະ. ໂດຍ. ຍັງຫຼາຍຢູ່ເນາະ. ໂດຍ. ນ້ອງໃຈດີເພິ່ນບໍ່ຢູ່ ເພິ່ນຈັກໄປໃສພີ່ນ້ອງເນາະ. ຢູ່ເຮືອນນັ້ນ. ຢູ່ເຮືອນໃສ? ຢູ່ເຮືອນແມ່ເຖົ້າ. ເບິ່ງນ້ອງບໍ່? ໂດຍ. ມາຊະພີ່ນ້ອງ ລົງໄປລຸ່ມກ່ອນ ມັນຮ້ອນແຮງອີ່ຫຼີເນາະ. ດຽວໃຫ້ສາວລີເພິ່ນປຸງອັນນີ້ກ່ອນ. ໂອ້ໂຫ ເນາະ ໃສ່ອັນນັ້ນເຂົ້າໄປນຳແຫຼະ ເຂົ້າຂົ້ວເຂົ້າຫຍັງນະ. ເຂົ້າຂົ້ວກໍກິນນຳ ມັນຈັ່ງ ໃສ່ອັນນີ້. ແມ່ນ ໃສ່ອັນນີ້ແຫຼະ. ຈັກແລ້ວມັກຄົນລະ ບາງທີມັກບໍ່ຄືກັນກໍມີເດ້ ແຕ່ວ່າເຮົາຕ້ອງມັກເຂົ້າຂົ້ວ. ແມ່ນບໍ່? ບໍ່ເຄີຍບໍ່? ຄວາມຮູ້ສຶກກໍຕື່ນເຕັ້ນຢູ່ບໍ່? ໂດຍ. ວ່າຕື່ນເຕັ້ນແຮງສ່ຳໃດນີ້? ອັນໄດ້ເຮືອນນີ້. ບໍ່ໄດ້ນອນເລີຍ. ຮະ? ຄືນນີ້ບໍ່ໄດ້ນອນ. ຄືນນີ້ບໍ່ໄດ້ນອນ. ໂດຍ. ເອົາ ຄິດແບບໃດ? ຄິດແບບບໍ່ທັນນຳ. ຄິດຢ້ານບໍ່ທັນ. ໂດຍ. ຢ້ານບໍ່ທັນອາຫານການກິນນີ້ແຫຼະຕິ. ໃຄແນ່ແຕ່ວ່າ ໃຄແນ່ແຕ່ເຮົາອັນຊື້ອັນນັ້ນມາໃຫ້ເພິ່ນພີ່ນ້ອງເນາະ ຊື້ລາບຊື້ຫຍັງມາສົມບູນເລີຍ. ຍົກເຮືອນກໍໄດ້ກິນລາບເນາະ ໄດ້ກິນກັນທົ່ວໜ້າແລ້ວຫວາມື້ນີ້ນະ. ອີ່ມກັນເບິດທຸກຄົນເນາະ. ຈົນເຫຼືອ. ຈົນເຫຼືອເນາະ. ໂດຍ. ໂອເຄ ໂອ້ ມັນເຫຼືອດີແຫຼະພີ່ນ້ອງ ມັນເຫຼືອໄວ້ເນາະ ຢ້ານແຕ່ວ່າບໍ່ພໍກິນເນາະ. ເຂົ້ານ້ຳພໍດີເລີຍ. ໂດຍ ໂດຍ ນ້ຳກໍພໍດີເນາະ. ໂດຍ. ໂອເຄ ດຽວລົງໄປລຸ່ມກ່ອນເດີ ສາວລີເດີ. ເອົາ ສະບາຍດີກ່ອນ. ໂດຍ. ໄປພີ່ນ້ອງເອີຍເນາະ. ໂອ້ໂທ້ ຜູ້ ທາງນ້ອງຫຼ້າເພິ່ນກໍມາແລ້ວ ນ້ອງໃຈດີພີ່ນ້ອງ. ນ້ອງຊາຍຕື່ນແລ້ວບໍ່ ຫຼືວ່າແນວໃດເນາະ? ຖາມຄວາມຮູ້ສຶກນ້ອງເພິ່ນອີກເທື່ອໜຶ່ງກໍ ໂອ້ ມາຢູ່ພີ້ກ່ອນ ຮ້ອນໆ. ໃຈດີ ໃຈດີ ມາພີ້ກ່ອນ. ໂອ້ ຮ້ອນຂະໜາດເລີຍອັນນີ້ເນາະ. ອໍ ມານັ່ງຢູ່ມຸມທາງຫຼັງນີ້ແຮງຄັກພີ່ນ້ອງເອີຍເນາະ. ເຢັນໆ ຢູ່ຫຼັງບ້ານ ໃຄແນ່ແຕ່ມີຕົ້ນຕະກົບນີ້ແຫຼະ. ມັນບໍ່ແມ່ນເນາະ ຕົ້ນບັກຍຳໄຍເນາະ ຫຼືວ່າຕົ້ນຕະກົບ. ແລ້ວ ແລ້ວ ຊ່າງເອີຍ ມາເດີ. ສະບາຍດີນ້ອງ ນ້ອງໃຈດີພີ່ນ້ອງເອີຍເນາະ. ມາແຕ່ເອົາອາແດະບໍ່? ຂໍອະນຸຍາດແດ່ລະ. ໂອ້ ພີ່ນ້ອງເອີຍເນາະ. ໂອ້ ແຕ່ງຈິງກໍມາແລ້ວພີ່ນ້ອງເອີຍເນາະ. ສະບາຍດີ. ໂດຍ ໂດຍ ໂດຍ. ນັ່ງ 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 ນັ່ງນຳກັນ. ໃກ້ຊິໄດ້ຢູ່ແລ້ວ ເຮືອນຫຼັງໃໝ່ກໍໄດ້ເນາະ ອີກບໍ່ດົນພີ່ນ້ອງເອີຍເນາະ. ເຮືອນນ້ອງແຕ່ງຈິງກໍໄດ້ ຕອນນີ້ກໍໃຫ້ຊ່າງເພິ່ນອັນນັ້ນກ່ອນເນາະ ເຮັດວຽກໃຫ້ມັນແລ້ວກ່ອນ. ຢູ່ຂ້າງໃນກໍໃສ່ປະຕູຢູ່ຕອນນີ້ເນາະ ໃສ່ອັນປະຕູຫ້ອງນອນເນາະ. ແມ່ນແລ້ວຫວາ? ເຫຼືອບານດຽວ. ເຫຼືອບານດຽວບໍ່? ໃກ້ຫັ້ນໃສ່ແລ້ວບໍ່ແລະ? ຂອງຂ້ອຍໃສ່ແລ້ວ. ຂອງເຈົ້າໃສ່ລຽບຮ້ອຍ. ເປັນໃດໃຈດີ ມັກຢູ່ບໍ່ເຮືອນນະ? ຮະ? ມັກ. ຄືບັດນີ້ເດີ ຕ້ອງ ນີ້ແຫຼະພີ່ນ້ອງ ຕ້ອງເບິ່ງນຳເພິ່ນເດີ. ບັດນີ້ນະ ບ່າວເມືອບ້ານເດີ. ນະ ບ່າວເມືອບ້ານປະມານສອງ ສາມ ປະມານສາມມື້ສີ່ມື້ພຸ້ນແຫຼະພີ່ນ້ອງເອີຍເນາະ ຈັ່ງຊິໄດ້ເດີນທາງເນາະ. ໃນລະຫວ່າງນີ້ກໍມີແຕ່ໃຫ້ທີມງານເນາະ ບ່າວຕູນເພິ່ນກໍຍັງບໍ່ໄດ້ເມືອດອກເນາະ ໃຫ້ເພິ່ນເບິ່ງ ເພິ່ນຍັງນີ້ແຫຼະ ເບິ່ງນຳກັນນີ້ແຫຼະພີ່ນ້ອງເອີຍເນາະ. ຂະໜາດຍົກຂຶ້ນຍັງບໍ່ໄດ້ມີຫຍັງ ກໍຍັງຖືວ່າໃຫຍ່ເນາະ ໃຫຍ່ ໂອເຄ. ຫ້ອງນອນກະດຽວຖ້າເບິ່ງນຳກັນເນາະພີ່ນ້ອງ ວ່າຊິເຮັດຫ້ອງນອນຢູ່ຟາກໃດເນາະ ເຮືອນນ້ອງໃຈດີກັບແມ່ພີ່ນ້ອງເອີຍເນາະ. ເພາະວ່າຊິເຮັດໃຫ້ສອງຫ້ອງນອນເນາະ ເຈົ້າຫ້ອງໜຶ່ງ ລູກຫ້ອງໜຶ່ງເດີ ຄົນລະຫ້ອງ. ອັນນີ້ຫ້ອງຜູ້ສາວເນາະ ອັນໃຫ້ນ້ອງລ້ຽງມານອນນຳກໍໄດ້ບັດນີ້ເນາະ. ຖືວ່າໂອເຄລະ ສົມບູນແລ້ວບັດນີ້ພີ່ນ້ອງເອີຍ. ຫຼືວ່ານ້ອງແຕ່ງຈິງຢາກປ່ຽນບັນຍາກາດ ມານອນນຳໝູ່ກໍມານອນໄດ້ ຫຼືວ່າເຈົ້າຢາກໄປນອນເຮືອນດິນກໍໄປນອນໄດ້ແຫຼະ ໄປນອນໄດ້ແຫຼະ ເປັນພີ່ນ້ອງກັນເນາະ ຍາກຫຍັງເນາະ. ນອນແລ້ວກໍເປີດໜ້າຕ່າງເຢັນໆເນາະ. ແຕ່ກໍຢ້ານໄດ້ກາງຄືນເນາະ ເປີດໜ້າຕ່າງເນາະ ມັນມືດເນາະ ມັນມືດໄປເບິດນະພີ່ນ້ອງເອີຍ. ໂອເຄ ຊະດຽວອອກໄປກົດເງິນມາໃຫ້ຊ່າງເພິ່ນກ່ອນພີ່ນ້ອງເອີຍເນາະ. ພໍດີວ່າຊ່າງແຫຼະເພິ່ນເບີກເງິນ 5 ລ້ານວ່າຊັ້ນ. ດຽວເອົາເງິນມາໃຫ້ເພິ່ນກ່ອນ ພໍ່ແມ່ພີ່ນ້ອງ ກ່ອນຊິເດີນທາງກະນີ້ແຫຼະ ມາອັບເດດໃຫ້ເບິ່ງນຳກັນອີກພີ່ນ້ອງ ເພາະວ່າຕອນນີ້ເພິ່ນກຳລັງຕໍ່ໄມ້ຢູ່ເນາະ ຕໍ່ໄມ້ແລ້ວກະຊິເດີນ ແລ້ວກະຊິຕອກອັນນີ້ແຫຼະພີ່ນ້ອງເອີຍເນາະ ຕອກໄອ້ພວກຕົງພວກຫຍັງມັນນີ້ແຫຼະພີ່ນ້ອງເອີຍເນາະ ນີ້ ປະມານນີ້ແຫຼະເນາະ. ເອົາ ຢູ່ດີມີແຮງ ສະບາຍດີ ສະບາຍດີ ພໍ້ກັນໃໝ່ເນາະພີ່ນ້ອງເອີຍ. ໂດຍ ມາຂໍໄມ້ແດ່ລະ ໄປພີ່ນ້ອງເອີຍເນາະ. ຈັ່ງໃດກະຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງເນາະ FC ເບິດທຸກຜູ້ທຸກຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ພີ່ນ້ອງເອີຍ. ເຮົາກະຊິໄດ້ເດີນທາງແຫຼະພີ່ນ້ອງເນາະ ຍົກເຮືອນຍົກຫຍັງເພິ່ນແລ້ວເປັນທີ່ຮຽບຮ້ອຍ. ໄຊກໍໜ້າຊິມີເງິນຢູ່ປະມານ ໂອ້ ຫຼາຍພັນເຕີບບໍ່ຈັກ 3 ມື້ເດີ ຈັ່ງຢາມເດີ ອັນສາວລີເນາະ ຢາມເອົາເງິນນັ້ນແຫຼະພີ່ນ້ອງເອີຍເນາະ. ບາງທີຄົນອື່ນຢາມໄປກ່ອນ ເຮັດແນວໃດເນາະ. ເອົາ ພົບພໍ້ກັນໃໝ່ພີ່ນ້ອງເອີຍເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຂອບຄຸນຫຼາຍໆເດີທີ່ຕິດຕາມເດີພີ່ນ້ອງເດີ. ສຳລັບຄລິບນີ້ເນາະ ຂໍກ່າວຄຳວ່າສະບາຍດີ ພໍ້ກັນໃໝ່ພໍ່ແມ່ພີ່ນ້ອງເອີຍເນາະ.